ເລືອກເອົາແລ້ວ ເຂົາເລືອກລະ ເທໄໝບັດ ເຂົາເລືອກ ເຂົາເລືອກແລ້ວພັບເປັນໄປແລ້ວ ແລ້ວກໍພັບ. ເບິດບຸນ. ເຈົ້າບອກວ່າປະເພດຂາວຫັ້ນ ປະເພດຂາວເຈົ້າເຊັດ ເຊັດໜ້າເຊັດຕາ ເຊັດໃນຂີ້ແຮ່ຂີ້ເຫີ ແລ້ວເຈົ້າເຊັດ ເຊັດໃຜເຊັດແຮງຜູ້ນັ້ນໄດ້ບຸນ. ເອີ ຈະໄດ້ຕຽມແປ້ງຝຸ່ນມາເດີ. ເຊັດໄປແລ້ວ. ສີເບິດເດີ. ເດີ. ບ້ານຫຍັງເກາະ ບ້ານພຽງ ສິງ ສິງກຸດຕະລັງນະ. ເສຍຊີວິດແຕ່ວານປະມານ ສິງກຸດຕະລັງ 11 ໂມງເນາະ. ອັນນີ້ໄດ້ແລ້ວ ໄປສ້າງມາສ້າງ ໂອ້ຍ ແຕ່ງນີ້ດ່າ ໄປນະຄູ ຂ້ອຍໄປຊິກຸງພາ. ໂອ້ ດ່າ. ກາບທັກທາຍສະບາຍດີເດີພີ່ນ້ອງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງການາເດີພີ່ນ້ອງເດີ. ມື້ນີ້ກະ ເລື່ອງມັນກະເກີດແຕ່ວານນີ້ເນາະ ຊິມາບອກຂ່າວເດີພີ່ນ້ອງເດີ. ແມ່ສີຫັ້ນແຫຼະພີ່ນ້ອງເອີຍ ເປັນແມ່ລະ ເພິ່ນເສຍຊີວິດແລ້ວເນາະພີ່ນ້ອງ ເສຍຊີວິດແຕ່ວານເນາະ. ການາກະຈົນບໍ່ໄດ້ເຮັດຄລິບພີ່ນ້ອງເອີຍ ແລ່ນນຳວຽກນຳຊ່ອຍ ເຮັດຫຼາຍຢ່າງແດ່ເນາະ. ເອົ້າ ເພິ່ນເສຍເດີ ແຕ່ວານພີ່ນ້ອງ ປະມານ 11 ໂມງນີ້ແຫຼະ ຕອນພໍ່ໂທຫານະພີ່ນ້ອງ. ການາກະປະວຽກແລ້ວລິວມາພີ້ເລີຍເນາະ. ເສຍ 11 ໂມງພີ່ນ້ອງ ມື້ປົງ ມື້ວັນເສົາເດີພີ່ນ້ອງ ວັນເສົາເນາະ ວັນເສົາ. ມື້ນີ້ກໍວັນພະຫັດ ມື້ຮືປົງເນາະ ສົ່ງສະການເນາະພີ່ນ້ອງເນາະ. ຖ້າລູກມາຄົບກ່ອນເນາະ ຍັງຖ້າລູກສາວ ມາແຕ່ນໍເວພີ່ນ້ອງເອີຍ. ຖ້າລູກສາວເພິ່ນປະມານມື້ອື່ນກໍຮອດລະເນາະ. ສະບາຍດີ ແມ່ນ້ອຍມາຫາເດ້ພີ່ນ້ອງ. ພີ່ບອຍກໍບໍ່ໄດ້ປະໄດ້ຖິ້ມ ເພິ່ນກໍມາອົບອຸ່ນນຳ. ເພິ່ນບໍ່ໄດ້ສູ່ຖ່າຍຄລິບເດີພີ່ນ້ອງເອີຍ ຈັກຊິວ່າຈັ່ງໃດແຫຼະ. ມື້ນີ້ກໍເປັນມື້ ເອົາ 13 ໃບ ອັນນ່າ ມາງານສົບ 13 ນີ້ອົບອຸ່ນ ຍັງບໍ່ທັນໄດ້ວົງດອກ ຜູ້ແລະວັນເສົາພີ່ນ້ອງເອີຍ ຍັງຢູ່ ຍັງຖ່າຍມ່ວນຊື່ໆ ຍັງລໍຖ້າລູກເຕົ້າຫຼາຍຄົນ ເພື່ອຊິມາເຕົ້າມາໂຮມກັນ ທາງນັ້ນທາງນີ້ແດ່. ຜູ້ແລະວັນເສົາຜູ້ແລະ ມັນກໍໄຟໄໝ້ເດ້ ມື້ ໄຟໄໝ້ ນ້ຳຮ້ອນລວກ ອັນນີ້ນ້ຳຮ້ອນ ນ້ຳມັນລວກ ຫາກະເຊົາ ເພື່ອຊິເຊົາກໍເປັນເດືອນປາຍ ກິນນ້ຳອຸ່ນ ກິນຈັ່ງໃດລະ. ເອົາລູກເຕົ້າມາຄົບກ່ອນ. ແມ່ນ. ຈະໄດ້ບັກແອັດລະ 1,100 ບໍ່ ເຕົ້າມາຄົບກ່ອນ ພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກະຈັກຊິວ່າຈັ່ງໃດແຫຼະ ມັນເປັນ ໄຂ່ແຕ້ມນ້ອຍ ໄຂ່ແຕ້ມນ້ອຍ ຕົ້ນໄລ່ອອກ ໄລ່ອອກ. ຖ້າລູກເຕົ້າມາຄົບເນາະ. ຖ້າລູກເຕົ້າມາຄົບມາອັນນັ້ນກັນພຸ້ນແຫຼະ ຢາກເຫິງແດ່ໜ້ອຍໜຶ່ງ. ອາຍຸລາວຈັກປີແມ່ສີແມ່? 63 ກັບປານກັບແມ່ແຫຼະ 63 64 ປີລາວກໍໄດ້. ຮອດຍາມເຖິງຄາວພີ່ນ້ອງເອີຍ ຈັກຊິເຮັດຈັ່ງໃດແຫຼະ. ຄືເພິ່ນເວົ້າຫັ້ນແຫຼະ ຄວາມຕາຍແຂນຄໍທຸກບັດຍ່າງເນາະ ໃຜກໍບໍ່ຮູ້. ລາວກໍດີໆຢູ່ ມື້ນັ້ນກໍຍັງບໍ່ໄດ້ອັນນັ້ນ ກໍໄປໂຮງໝໍ ໂຮງໝໍວ່າເຈັບແຂ້ວທຳມະດາ ພີ່ນ້ອງເອີຍ. ບັດໄປແລ້ວ ບັດຕອນຊິມາ ໄປຫາໝໍຫາໝໍ ເພິ່ນວ່າເມື່ອຍ ເປັນເມື່ອຍ ເມື່ອຍວາບ ໆ ໂລກຫົວໃຈເດີພີ່ນ້ອງເດີ ຫົວໃຈ ໂລກຫົວໃຈ ມີຄວາມດັນແດ່ ເປັນຄວາມດັນແລ້ວເປັນເມື່ອຍ ຕັ້ງຊົງຄວາມດັນເນາະພີ່ນ້ອງ ມັນກໍໄວແດ່ ກໍໄປຫາໝໍແລ້ວເທື່ອໜຶ່ງກໍດີຂຶ້ນແລ້ວດອກ ໄປໃໝ່ອີກບັດນີ້ ຮອບສອງ ກໍວ່າຊິບໍ່ເປັນຫຍັງ ທາງຕົວເອງແມ່ນີ້ກໍໄປຂາຍເຄື່ອງ ໄປຂາຍເຄື່ອງກໍຈົນມາ ຂອງກໍບໍ່ໄດ້ຂາຍດອກມື້ນັ້ນ ທາງໜ້າກໍວ່າສັ່ງກັບມາໂລດ ແມ່ກໍເລີຍມາ ມາໂລດນະ ບໍ່ໄດ້ຢ້ານ ຢ່າໄດ້ຂີ້ເຫຼົ້າ ເຮົາຍັງບໍ່ໄດ້ ປາຕິຫານເດ້ເນາະ ພີ່ນ້ອງ ຈັກຊິວ່າຈັ່ງໃດແຫຼະ ບັງເອີນໃສ່ໂລດນະພີ່ນ້ອງ ມີກະຊິບໍ່ທັນ ມີກະຊິຊະພີ່ນ້ອງ ເຮົາກໍຈົນເສັ້ນ ມີແຕ່ຈູວ່າມີແລ້ວກໍຕາມໄປ ຊ່າງນຽງໂທມາວ່າແມ່ເບິດແລ້ວເດີ ປະເຄື່ອງຖິ້ມປະ. ຊ່ອຍເພິ່ນກ່ອນເນາະ ມື້ວານນີ້ ຄລິບນີ້ເວົ້າເກີະໆກະໆເດີພີ່ນ້ອງ ເພາະວ່າຍັງບໍ່ທັນນອນ ແຕ່ມື້ຄືນນີ້ພຸ້ນລະເນາະ ຍັງບໍ່ທັນພັກຜ່ອນເນາະ ຢູ່ຈົນແຈ້ງພີ່ນ້ອງ ເປົ່າທູບເປົ່າທຽນເນາະ ບໍ່ໃຫ້ດັບ ຍັງ ເທື່ອແລກແມ່ວ່າຊິມາຄາວດຽວ ເອົາໄປເອົາມາຄືຊິຍາວແລ້ວບັດນີ້ ເຈີຄຸມແລ້ວນີ້ ນີ້ແມ່ເປັນແລ້ວໃຜຊິສົ່ງບັດນີ້ ປະຕູມາບອກວ່າເຂົາເຮັດໄດ້ຍັງໄງບຸນນີ້ ໄປຫາລາວແລ້ວ ເອົາລົງ ນອນແລ້ວ ນອນຢູ່ ເຮົານີ້ບໍ່ໄດ້ຢ້ານໃຜ 7 ໂມງ ມື້ໄປກ່ຽວເຂົ້າ ເອົາໄປ ກ່ຽວເຂົ້າ ກ່ຽວບາດມື ນອນ. ດີໃຈບໍ່ ພໍ່ມາແລ້ວ? ແຕ່ບໍ່ດີໃຈ ບໍ່ມີຫຍັງຢູ່. ເດັກນ້ອຍກໍໄຫ້ແທ້ໄຫ້ວ່າວານ ພີ່ນ້ອງ ໄຫ້ນຳຍ່າ. ສະຫວັດດີຄັບປ້າລຸງ. ໄປບວດບໍ່? ຮະ? ບວດບໍ່ໂຕ? ບວດ ຍັງຊິບວດເລີຍ ໄປຊິບວດ. ກ່ອນກໍບວດບໍ່ກ່ອນ? ບວດ 5 ມື້ ຫຼື 3 ນີ້ແຫຼະ. ເຈົ້າເລີຍຫວາ? ກ່ອນ ເຈົ້າກໍບວດ ບວດແລ້ວ. ໂອເຄ ພໍ່ເພິ່ນກໍມາເດີພີ່ນ້ອງເດີ ບໍ່ໄດ້ນອນ 3 ມື້ວ່າ ຄິດ ມາເດີ ວ່າໄປເຈັບ. ນີ້ກໍຄົວເດີພີ່ນ້ອງເດີ ແຂກຄົນຍັງບໍ່ມາ ທະຍອຍມາຫຼາຍ ຈັກໜ້ອຍກໍຊ່ອຍກັນເຮັດຢູ່ເຮັດກິນຢູ່ນີ້ລະ ມາເດັ່ນ. ເພາະວ່າຄົນລະຄ່ອຍມີນະ ເຮົາຕ້ອງຊ່ອຍກັນທຳ ບໍ່ຄ່ອຍມີຄົນ ນຳຕະແລງ. ແມ່ນ ສະຖານທີ່ກໍແຄບໆໜ້ອຍໜຶ່ງເດີ ພໍ່ແມ່ພີ່ນ້ອງເອີຍ. ຈອດລົດໄດ້. 40. ກະແຈລົດນຳມຶງເດີ. ບໍ່ນະ ກູຍື່ນໃຫ້. ບໍ່ນາ. ໃຫ້ກູແລ່ນໄປໄດ້ຊະ. ໄດ້ລູກເອີຍ. ເຂົ້າໄປຈັດກອງ ເຂົ້າໄປເຄມນ້ຳເຄມໃນ ອັນເຂົ້າໄປເດັກນ້ອຍ ເຂົ້າໄປຖືຂັນຫ້າ ນັ່ງໂລໂລເລເລຢູ່. ບັນດາລູກໆຫຼານໆ ເຊີນເດີ ເຂົ້າມາສູ່ພິທີໄຫວ້ພະຮັບສິນ. ສະນັ້ນ ແຕ່ວ່າບັນດາລູກໆຫຼານໆ ກໍເຂົ້າມາກຽມໄຫວ້ພະຮັບສິນບາດນີ້ ເພິ່ນຊິສວດອະພິທຳ. ສະນັ້ນ ແຕ່ວ່າບັນດາລູກໆຫຼານ ກໍຊິມາວ່າລູກກັບມາເບິດທຸກຄົນເດີພີ່ນ້ອງເດີ ລູກແມ່ຊີມາເບິດເນາະ. ລູກແມ່ຊີມີຫົກຄົນ ລູກແມ່ກະນະແມ່ບຽງມີເຈັດເດີພີ່ນ້ອງເດີ ເຈັດເນາະ ເປັນ 13 ຄົນ ກໍລວມເປັນສອງແມ່ກັນເນາະພີ່ນ້ອງເນາະ. ມາຄົບເບິດລູກເຕົ້າ ດຽວມື້ປົງພຸ້ນເດີພີ່ນ້ອງ ກະນາກຊິອັບເດດໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ ລູກເຕົ້າແຕ່ລະຄົນ. ດຽວນີ້ເຂົາກໍຍັງມາແຕ່ນະ ເຂົາຢາກເປັນສ່ວນຕົວກ່ອນເນາະ ກະນາກກໍໃຫ້ຄວາມ ໃຫ້ນະເຂົານະ ອິດສະຫຼະເຂົານະພີ່ນ້ອງເນາະ. ແຕ່ຜູ້ບໍ່ໄດ້ມານີ້ກໍມີແຕ່ເອື້ອຍກະນາ ຜູ້ຢູ່ເຢຍລະມັນ ແລ້ວກະຊ່າງລີພາທຳ ເຮັດວຽກຢູ່ໄທ ບໍ່ໄດ້ມາເນາະ. ໄປ ປະມານວັນເສົາພີ່ນ້ອງ ສົ່ງສະການ ກະໜ້າກະຊິບວດເດີພີ່ນ້ອງເດີ ຜົມກະຊິໂກນ ບວດ ຂໍບຸນຂໍຄຸນເນາະພີ່ນ້ອງເນາະ ສົ່ງແມ່ຂຶ້ນສະຫວັນນັ້ນແຫຼະພີ່ນ້ອງເອີຍ. ແມ່ນາກະສ່ຳແມ່ຕົວເອງແຫຼະ ເພາະວ່າລ້ຽງດູມາແຕ່ຍັງນ້ອຍ ຄວາມຜູກພັນນະພີ່ນ້ອງເນາະ ຄອບຄົວ. ເພິ່ນຊິເອົາສອງເມຍກະຢ່າ ແຕ່ວ່ານັ້ນມັນເລື່ອງຂອງພໍ່ເນາະພີ່ນ້ອງເນາະ ແຕ່ເຮົາຜູກພັນກັນເນາະພີ່ນ້ອງເນາະ ບໍ່ຜິດຕ້ອງຖຽງກັນແບບນັ້ນນະ. ວ່າລະ ມື້ຄືນພໍ່ວັນກໍມາແລ້ວ ຄືບໍ່ຖ່າຍຄລິບແດ່ເພິ່ນວ່າ ກໍໜ້າກໍຫຼາຍຢ່າງນະ ມື້ຄືນກໍຈະອັບເດດໃຫ້ພີ່ໃຫ້ນ້ອງເບິ່ງນະ. ມັນເມື່ອຍນະພີ່ນ້ອງເນາະ ຍໍໂຕະຍໍເຕັນ ຈັດແຈງທຸກຢ່າງແລະຊ່ອຍກັນ. ໂອເຄເນາະ ເປັນສະລຶງສະລິງນະພີ່ນ້ອງເອີຍ ຍັງບໍ່ໄດ້ນອນແຕ່ຄືນນີ້. ຄລິບນີ້ກໍມີຫຍັງຜິດພາດປະການໃດ ກໍຂໍໂທດຂໍອະໄພເດີພີ່ນ້ອງເດີ. ສຳລັບຊ່ອງການາກັນເນາະພີ່ນ້ອງ. ຊ່າງນຽງໂທມາວ່າແມ່ຊີເບິດແລ້ວເດີ ທາງນີ້ກໍຖິ້ມປາງ ອຸປະກອນກໍສັ່ນເນາະ ເພາະວ່າເຮົາບໍ່ເຄີຍເກີດເລື່ອງແບບນີ້ນະ ຄົນໃນຄອບຄົວ. ຕົກໃຈຄືກັນພີ່ນ້ອງເອີຍເນາະ. ແມ່ນ້ອຍ ມື້ໃດມາໃໝ່? ສົ່ງສະການໃໝ່ບໍ່? ແມ່ນລະ ໄປມາແລ້ວກໍແລ້ວເນາະ. ໂອເຄ ໂອເຄ ພີ່ນ້ອງ.